ສະບາຍດີທຸກຄົນເນາະ, ມື້ນີ້ພົບກັບມິສເຕີແທນ. ມື້ນີ້ຊິພາທຸກຄົນໄປເບິ່ງພາບບັນຍາກາດເນາະ, ຖືວ່າການໄປທ່ຽວຢູ່ທີ່ທົ່ງໄຫນັ້ນເອງ, ຢູ່ທີ່ເມືອງປາກຊ່ອງ ແຂວງຈຳປາສັກ ປະເທດລາວນັ້ນເອງເນາະ. ນີ້ກໍຄືໝ່ອງທີ່ເຮົາພັກເນາະ, ກໍຈະເປັນຕູບໄປເນາະ, ແລ້ວກະນີ້ຈະເປັນນ້ຳຕົກ. ຖືວ່າຍາມຄືນນີ້ຈະຟັງສຽງນ້ຳຕົກນີ້ໂຄດນອນຫຼັບເລີຍນະ. ແຕ່ວ່າພວກເຮົາໄປກໍເດິກແລ້ວນະ, ຄັນຊິເວົ້າແລ້ວເນາະ, ຕື່ນຂຶ້ນມາອີກເທື່ອກໍຄ່ຳແລ້ວ, ກໍເລີຍບໍ່ຄ່ອຍມີເວລາອອກມາຫຼິ້ນປານໃດ. ນີ້ກໍຊິເປັນທາງຫ້ອງພັກຂອງເຮົາ, ກໍຈະມີປະມານສອງຕຽງເນາະ, ແລ້ວກໍມີທັງຕຽງໜຶ່ງກໍຊິນອນໄດ້ຢູ່ປະມານສອງຄົນນີ້ແຫຼະ. ນີ້ກໍຊິເປັນພາບບັນຍາກາດຕອນກາງຄືນເນາະ, ກໍຊິປະມານນີ້, ພາກັນຍ່າງມາ. ມັນຈະມີສອງໂຊນເນາະ, ກໍຄືໂຊນເບື້ອງຊ້າຍແດ່ ແລ້ວກໍເບື້ອງຂວານີ້ ຈະເປັນຂວາທີ່ໝ່ອງໄວລຸ້ນຫຼາຍຄົນນິຍົມກັນມາຫຼິ້ນເນາະ, ກະປະມານນີ້ແຫຼະ. ມາຍາມຝົນກະຊິມື່ນໆແດ່ຈັກໜ່ອຍ ເພາະວ່າມັນປຽກເດ້. ອັນນີ້ຈະເປັນໂຊນທານອາຫານຂອງແຂກທີ່ມາທ່ຽວຢູ່ທີ່ທົ່ງຫວາຍ. ອັນນີ້ກໍຈະເປັນແມ່ມິກເຊີເນາະ, ມາຄືນດຽວໄດ້ລູກເລີຍ. ອັນນີ້ກໍຈະເປັນບັນຍາກາດຕອນພວກເຮົາກິນເຂົ້າກັນເນາະ, ກໍຈະເປັນປີ້ງບາບີຄິວໄປປະມານນີ້ແຫຼະ, ແລ້ວກໍນັ່ງໂສກັນ ແລ້ວກໍຟັງສຽງນ້ຳໄປພ້ອມ. ໂອເຄ ແລ້ວພໍ້ກັນຄລິບຕໍ່ໄປເດີ, ບາຍບາຍ.